ພີ່ນ້ອງ, ມື້ນີ້ມາພົບມາພໍ້ກັບສາວລາວ ເຈຊິດາ ເຈຊິດາສາວລາວ. ມື້ນີ້ເຈຊິດາຂຶ້ນມາບ້ານ ແລະ ຊິຖ່າຍຄລິບແບບມາຝາກພີ່ນ້ອງຫຼາຍໆຄົນນັ້ນແຫຼະ ແບບບ້ານເຮົາກໍຄືວ່າແຫ້ງເຕີບ. ໄປ ດຽວໄປເບິ່ງເລີຍວ່າເປັນແນວໃດ. ນີ້ ສະພາບລວມກໍຄືປານນີ້ເລີຍ. ອັນນີ້ຄືເຮືອນເຮົາເອງ ນີ້ກໍເຮືອນ ນີ້ ແຕກສີຫົກໆແດ່ກໍບໍ່ເປັນຫຍັງເນາະ. ນີ້ ດຽວຊິພາໄປເບິ່ງວ່າໃນເຮືອນເຮົານີ້ມີຫຍັງແດ່ ໃຫ້ເບິ່ງ. ນີ້ ມານີ້ເລີຍ. ເຈຊິດາກໍຊິບໍ່ໄດ້ພາມາເບິ່ງຫຍັງຫຼາຍ ພາມາເບິ່ງດອກໄມ້ ວ່າຊ່ວງນີ້ດອກໄມ້ຫຼາຍແຮງ ບໍ່ວ່າຊິດອກໄມ້ຫຍັງກໍຫຼາຍແຮງຕອນນີ້. ນີ້ ໃຜຮູ້ແດ່ນີ້ ເປັນດອກຈຳປາ ໂອ້ຍ ເວົ້າຜິດ ດອກອິນທີ. ດຽວຊິເອົາລົງມາໃຫ້ເບິ່ງໃກ້ໆ ເຈຊິດາຊິແມ່ນລົງມາໃຫ້ເບິ່ງເດີວ່າມັນເປັນແບບແນວໃດ. ກໍແມ່ນລົງມາເບິ່ງ ຄົນນີ້ກໍງາມເລີຍນີ້ ເຫັນບໍ່? ດອກອິນທີນີ້ ບັດມັນໝາກນີ້ກິນໄດ້ ໝາກມັນນີ້. ດຽວໃຫ້ເບິ່ງໃກ້ໆ ງາມ ງາມແຮງ ສີແດງແຮງລິດ. ໃກ້ກົກອິນທີກໍມີກົກໝາກຍົມພ້ອມນີ້ ໝາກຍົມ. ໃຜເຄີຍກິນແດ່ນີ້ ໝາກຍົມ? ນີ້ ອັນນີ້ຄືກົກໝາກຍົມນີ້ ເຫັນບໍ່ ໝາກອັນນີ້ ມັນຍັງບໍ່ທັນໃຫຍ່ປານໃດ ແຕ່ກໍຊິໄດ້ຊິຊີມໃຫ້ເບິ່ງເດີ. ສົ້ມໆ ຜາດໆ ຈິ້ມກັບພິກເກືອ ຫຼືວ່າຈິ້ມກັບເກືອແປ້ງນົວນີ້ແຊບເລີຍ. ແລ້ວກໍນີ້ ໃຜຮູ້ແດ່ທຸກຄົນນີ້ ອັນນີ້ຄືໝາກງິ້ວເດີນີ້ ອັນນີ້ກິນບໍ່ໄດ້ ແຕ່ໃຊ້ເປັນເຄື່ອງແບບ ໃຊ້ແບບດີແຮງ ເພາະວ່າທັງເປັນແບບເຄື່ອງຍັດໝອນພ້ອມ ແລ້ວກໍເຄື່ອງຍັດຊະນະນີ້. ເຈຊິດາເຫັນກໍເລີຍເກັບເອົາໄວ້ ຖ້າມີເວລາວ່າງ ເຈຊິດາຊິມາແກະໃຫ້ທຸກຄົນເບິ່ງເດີວ່າເປັນແນວໃດ. ນີ້ເຫັນບໍ່ ໝາກງິ້ວ. ນີ້ມັນເປັນແບບຫຍຸ້ນໆ ນີ້ທຸກຄົນນີ້ ເຫັນບໍ່? ເອົາໄປຍັດໝອນນີ້ ຄັກເລີຍນີ້. ແລະກະດອກອັນນີ້ທຸກຄົນ ເຈຊິດາບໍ່ຮູ້ຈັກຊື່ເດີ ແຕ່ງາມແຮງ ງາມບໍ່ແພ້ກັບດອກອັນນັ້ນເລີຍນີ້ ງາມແຮງ. ນີ້ຫຼາຍເຕີບເດີ ເວົ້າບໍ່ໄດ້ ດອກອິດເຫຼືອງເອື້ອຢູ່ນີ້ ນີ້ ນີ້ ແລ້ວກໍມີປ່າກ້ວຍພ້ອມທຸກຄົນນີ້ ບໍ່ແມ່ນ ບໍ່ເອີ້ນວ່າປ່າ ເປັນແບບກໍກ້ວຍທຳມະດານີ້ແຫຼະນີ້ ເຫັນບໍ່? ແລະນີ້ກໍໝາກມັນ ເຫັນບໍ່? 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 ເບິ່ງ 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 ຊິຖ່າຍເບິ່ງ ນີ້ໝາກມັນອັນນີ້ ກິນໝ້ຽງນີ້ໂຄດແຊບ ນີ້ ປ່າກ້ວຍທຸກຄົນ ຫຼືວ່າກໍກ້ວຍທຳມະດານີ້ແຫຼະ. ນອກຈາກປ່າກ້ວຍແລ້ວກໍຍັງມີດອກຄູນນີ້ ດອກຄູນ ດອກຄູນກໍປະມານນີ້ເລີຍ. ດອກຄູນນີ້ກໍງາມບໍ່ແພ້ກັນກັບດອກສີອິດເລີຍທຸກຄົນນີ້ ເຫຼືອງອາຫຼາບເລີຍນີ້ ເບິ່ງ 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 ດອກຄູນ. ນອກຈາກດອກຄູນແລ້ວກໍຍັງມີດອກຈຳປານີ້ ດອກຈຳປານີ້ ເຫັນບໍ່? ດອກຈຳປາ ມັນໜ້າຊິບໍ່ເຫັນຄັກນີ້ ດອກຈຳປາ ຄືງາມເລີຍ ດອກຈຳປານີ້ກໍປູກໄວ້ແບບໂຄດສວຍ ມັນຊິບໍ່ເຫັນແຈ້ງປານໃດ ເພາະມັນຕອບແສງ. ນີ້ດອກຈຳປາ ມາເໜັບຫູນີ້ງາມໆເລີຍທຸກຄົນ ເຫັນບໍ່? ນີ້ ສວຍງາມຕາມທ້ອງເລື່ອງ. ສຳລັບຄລິບທີ່ພາມາທົ່ວບ້ານທົ່ວເຮືອນ ຫຼືວ່າແບບມາເບິ່ງແບບວ່າບັນຍາກາດ ຫຼືວ່າຮອບໆເຮືອນຂອງເຮົາເປັນແນວໃດ. ສຳລັບຄລິບນີ້ກໍ ຖ້າໃຜມັກກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈັນສີດາເຮັດຄລິບຕໍ່ໆໄປ. ສຳລັບຄລິບນີ້ ບາຍບາຍ ໄວ້ເຈີກັນຄລິບໜ້າ.